າຊິໄປເຈດີ ໄປກາບເຈດີເນາະ ແຕ່ວ່າອາຈານເພິ່ນວ່າມີພະສຳລິດທີ່ເພິ່ນເຮັດໃໝ່ ວ່າຊິເປັນພະອາຈານໃຫຍ່ມາອຸດອນ ວ່າໄປເບິ່ງພ້ອມຄະນະດ້ວຍເນາະ ຄະນະທ່ານເພິ່ນສ້າງເຈດີ ສ້າງພະເຈົ້າໃຫຍ່ຢູ່ໃນວັດສີບຸນເຮືອງ. ອັນນີ້ເປັນເຂດບ້ານສີບຸນເຮືອງ ເຊິ່ງບໍ່ໄດ້ຂຶ້ນກັບເສດຖະກິດພິເສດ ເພາະວ່າເນື້ອທີ່ໂຕນີ້ ຕາມປົກກະຕິເນຍ ແຖວນີ້ຈະເປັນເຂດເສດຖະກິດພິເສດໝົດ ແຕ່ວ່າມັນມີແຕ່ ມັນກໍເລີຍບໍ່ໄດ້ ທາງບ້ານເພິ່ນບໍ່ຍອມເນາະ ບໍ່ຍອມໃຫ້ທາງເສດຖະກິດພິເສດ ບາດນີ້ທາງລັດຖະບານເພິ່ນກໍເລີຍບໍ່ໄດ້ເອົາ ລັກສະນັ້ນວ່າ ກໍເລີຍເສດຖະກິດພິເສດເພິ່ນກໍເລີຍເອົາແຕ່ສະເພາະພາກເບື້ອງນັ້ນ ພາກທາງເບື້ອງ ໂຊນເບື້ອງນີ້ກໍຈະເປັນປົກກະຕິ ເປັນຂອງຄົນລາວເຮົາເນາະ ເປັນຂອງດິນຂອງພໍ່ແມ່ປະຊາຊົນ ບໍ່ໄດ້ຖືກໃນເສດຖະກິດເລື່ອງນີ້. ເລື່ອງນັ້ນເປັນວັດ ເປັນດິນຂອງຊາວບ້ານໝົດເນາະ. ຢູ່ທາງໃນກໍ ອາຈານເພິ່ນກໍສ້າງມາຫຼາຍງາມ. ເພິ່ນນັກສ້າງ ນັກພັດທະນາ ເປັນພະທີ່ເປັນນັກພັດທະນາ. ໂອ້ ຮອດແລ້ວ. ເຮົາຂຶ້ນຈັ່ງຊີ້ ເຮົາກໍຈະເຫັນເຂດເສດຖະກິດພິເສດເລີຍເນາະ. ໂອ້ ເຈດີເພິ່ນງາມເນາະ. ນີ້ ໄດ້ບໍ່? ຮະ? ໄດ້ບໍ່? ບໍ່ ໄດ້ ໄດ້ແລ້ວຂະນ້ອຍ. ໂດຍ ຂອບໃຈຫຼາຍຂະນ້ອຍ. ອັນນີ້ເຈດີທີ່ພະອາຈານຂັດຕິຍະເພິ່ນສ້າງ ເຮົາ ເພິ່ນຊິພາເຮົາໄປເບິ່ງອັນນັ້ນເນາະ ພະສຳລິດ. ນີ້ເດີ ຄະນະເຮົາກຳລັງຂຶ້ນເລີຍ. ໂອ້ ເພິ່ນມີນ້ຳຕົກ ມີທານເນາະ. ເອົາ ໃສ່ເກີບເລີຍບາດນີ້ ໃສ່ເລີຍເນາະ. ເອົາ ແມ່ຕຽງ ເຂົາເຮັດນ້ຳນີ້ໃສ່ຄັກໄດ໋ນີ້. ໂອ້ ນີ້ ສຸດຍອດອີ່ຫຼີ. ຜູ້ໃດຢາກມາທ່ຽວເດີ ມາທ່ຽວຊົມ ມາເສດຖະກິດພິເສດກໍມານີ້ເລີຍ ບິນມານີ້ເນາະ. ເຈ ພະທາດສີທອງເຫຼືອງອາລາມ ນີ້. ທາງຫຼັງເຮົາເປັນເສດຖະກິດພິເສດເດ້. ເອົາ ສ່ວນນັ້ນເຮົາບໍ່ໄດ້ມາກາບ. ໂອ້ ເອົ້າ ລົດມັນຂຶ້ນໄດ້ເນາະ. ແຕ່ວ່າເຮົາຊິເຂົ້າທາງໃນ. ພະສຳລິດເພິ່ນສ້າງໃໝ່ນີ້. ອັນນີ້ກໍຄືໄດ້ແຕ່ຖວາຍພະອົງເກົ້ານິ້ວ ອັນນີ້ກໍຄືຈຳລອງພະແສນແສນ. ຜະສົມເງິນຫຼາຍນີ້ຈະອອກມາແນວນີ້ເນາະ. ອົງເງິນຫຼາຍຈະຢູ່ທາງນີ້ຄັບ ນີ້ເງິນໂຍງ ອົງນີ້ເງິນໂຍງ ເງິນໂຍງ. ໂອ້ ສີນວນໆເນາະ. ໂດຍ ສີນວນໆ ເງິນໂຍງ ເງິນໂຍງ ເພາະວ່າໃສ່ເງິນໄປ 5 ກິໂລ. ອໍ ຄຳວ່າເງິນໂຍງນີ້ຄືຫຍັງ? ຄືເຮົາເອົາເງິນໃສ່ພ້ອມ ເພາະວ່າໃຫ້ດຶງເນື້ອອອກມາຈາກທອງຄຳ. ອໍ ເຂົາເອີ້ນເງິນໂຍງ. ໂດຍ ປະສົມເທົ່າໃດນີ້ຂະນ້ອຍນີ້? ອັນນີ້ທອງແດງ 90 ເປີເຊັນ. ທອງແດງ 90 ແລ້ວກໍນອກນັ້ນເປັນທອງເຫຼືອງ ແລ້ວກໍເປັນເງິນ ເປັນບີບຸກ ຊິລິຄອນ ຕະກົ່ວ ເຫຼັກ. ມີສູດ ແຕ່ວ່າທອງແດງຫຼາຍກວ່າໝູ່ເນາະ. ທອງແດງຫຼາຍກວ່າໝູ່. ລໍປີໃດຫັ້ນນະ? ປີນີ້ຫວາ? ປີກາຍນີ້ມາເລີຍ ເພາະວ່າເຮັດຢູ່ນີ້ເບິດເລີຍ. ເຂົາສ້າງຊີ້ເດ້. ສ້າງບາດານເດ້ ຮູບປັ້ນພະຍານາກ ເປັນສ້າງ ລໍຢູ່ນີ້ເລີຍເນາະ. ລໍຢູ່ນີ້ ເຮັດຢູ່ນີ້ເບິດ. ຂ້າງນອກມັນສ້າງລະດັບ ສ້າງຮູບປັ້ນ ມີ ເປັນພະເຈົ້າ ຊື່ວ່າພະເຈົ້າບຸນເຕັມ. ອັນນີ້ເປັນເທັກນິກທີ່ເຮັດຍາກທີ່ສຸດ ຂ້ານ້ອຍ. ເອົາໄປຍົກຂຶ້ນມີບຸນ. ຂ້ານ້ອຍລໍເຖິງຫ້າເທື່ອກວ່າຈະໄດ້. ໂອ້ ອັນນີ້ນະ ລໍເຖິງຫ້າເທື່ອແລ້ວກໍ ຂ້ານ້ອຍຂໍເບິ່ງກ່ອນ. ເປັນເນື້ອບອນນອກ ແຕ່ວ່າເປັນສູດລໍເຕັມເດ້ຂ້ານ້ອຍ. ເຕັມທັງອົງ. ເປັນກັອບຈາກອົງຕື້ເນາະ. ຕັນ ກັອບຈາກວັດສີສະເກດ. ໂອ້ ເຕັມທັງໝົດ ພະອາຈານເຂົາຍົກໝົດເລີຍ. ອັນນີ້ 70 ກິໂລ. 70 ກິໂລ ຍົກບໍ່ຂຶ້ນເທົ່າໃດ ກຳລັງບໍ່ເຖິງ. ອົງນີ້ກະ ທອງແດງ ອັນນີ້ທອງແດງ 98 ເປີເຊັນ. ທອງແດງ 98 ເປີເຊັນ. ບໍ່ໄດ້ດອກອາຈານ 70 ກິໂລພຸ້ນນະອາຈານ. 50 ກິໂລ. ເພາະວ່າເພິ່ນເຮັດຕັນໝົດນະ ຂ້າງໃນມັນເຕັມ. ປາຄໍ່ແຫຼຊິໄດ້ຢູ່ບໍ່? 98 ເປີເຊັນ. ທອງແດງນີ້ບໍ່ແມ່ນຊິໄໝ້ ບໍ່ແມ່ນຊິລະລາຍງ່າຍ. ຖ້າໄຟໄໝ້ກຸຕິນີ້ຈະບໍ່ເປັນຫຍັງ ຖ້າບໍ່ຮອດ 2000 ອົງສາ. ແຕ່ຖ້າພວກນີ້ ຄວາມໜັກແຕກຕ່າງກັນ. ອັນນີ້ຂອງ ເບົາວິວເນາະ. ໂດຍ ບໍ່ປານກວ່າ ເທົ່າກັນ. ແມ່ນ ໜັກເທົ່າກັນ. ຈະແຕກຕ່າງກັນຫຼາຍ. ມີແຕ່ພະເຈົ້າໃຫຍ່ຊຽງແສຈຳລອງເບິດເທົ່ານັ້ນເນາະນີ້. ອາຈານແສງດອນບໍ່ໄຫວ ມັນໜັກ 70 ກິໂລພຸ້ນນະ. ອາຈານເຮັດໜາບໍ່? ອັນນີ້ບໍ່ ໜາບໍ່? ນີ້ບໍ່ມີຄຳວ່າໜາ ເຕັມທັງອົງ. ມັນເຮັດຕັນເລີຍເດ້ຂະໜາດ ຕັນເລີຍເດ້ຂະໜາດ. ໂອ້ ເຕັມ. ເຮັດເຕັມເລີຍ. ອັນນັ້ນເອີ້ນວ່າເປັນຊື່ ບໍ່ມີຊ່ອງວ່າງ ຄືຄວາມໝາຍຄືວ່າເຕັມໃຈເຮົາເຕັມລະ. ແມ່ນ. ເຕັມພໍດີ. 70 ກິໂລ. ສັ່ງແຫຼະ 70 ກິໂລບໍ່ຂະໜາດ? 70 ກິໂລ. ໂອ້ ກິໂລນີ້ຍົກບໍ່ຂຶ້ນ. 70 ກິໂລ. ໂອ້ ມີແຕ່ດາບເງິນເນາະ ດາບເງິນໝົດເລີຍນີ້. ເງິນໜ້າຈະເປັນ ຮະ? ໂອ້ ສະແຕນເລດເນາະ. ໂອ້ຍ ນຶກວ່າເງິນ ສະແຕນເລດ.